ສຸດແລ້ວ ນອນຢູ່ພີ້ຕະຫຼອດ. ຕັ້ງແຕ່ຂຶ້ນເຮືອນແລ້ວກໍມານອນຢູ່ພີ້ເລີຍ. ໂດຍ. ເອົ້າ ຄືມີໄຟຟ້າແລ້ວບາດນີ້? ມີແລ້ວ. ເຂົ້າແຕ່ດົນເລີຍບໍ່? ເຂົ້າແຕ່ດົນ. ໂອ້ ເຂົ້າແຕ່ດົນແລ້ວ. ໂດຍ. ໃສ່ເຮັດໄດ້ ໃສ່ໄດ້ໝູ່ແຫຼະ ໝູ່ເວົ້າ. ໃສ່ໄດ້ໝູ່ເວົ້າເດ້ ເຂົາດູຖູກເຮົາ. ບໍ່ ດູຖູກໄປໄດ້ນະ. ດູຖູກວ່າມີຜູ້ໃຫຍ່ໃຈດີຄືບໍ່ໃສ່ໃຫ້. ເພິ່ນວ່າແນວນັ້ນ. ນອນມືດເຂົາວ່າ ມາໃສ່ໝູ່ລະບໍ່ຢາກເສຍເງິນ ມັນບໍ່ແມ່ນບໍ່ຢາກເສຍ ກໍໃຫ້ຢູ່ ເຂົາບໍ່ເສຍ. ເຂົາດູຖູກເດ້. ອີ່ມບໍ່ລະນະ? ອີ່ມ. ໂດຍ. ອີ່ມ ໝູ່ເວົ້າໃສ່. ຈັກຊິວ່າ ມີຜູ້ໃຫຍ່ໃຈດີຄືບໍ່ຊ່ວຍ ມີບໍ່ ບໍ່ໃສ່ພື້ນໃສ່ໃບໃຫ້ ອີ່ມຕົວນັ້ນແຫຼະ ເຮົາເດ້. ຈັກຊິວ່າຈັ່ງໃດເນາະ ເນາະ ເທົ່ານີ້ເນາະ. ເອົາ ກ້ອນໜໍ່ໄມ້ກໍເພິ່ນເອົາອອກເລີຍເດ້. ກ້ອນໜໍ່ໄມ້ໃສ? ເດ້. ເອົ້າ ຄືເອົາອອກ? ເພິ່ນບັກເດ້ ເພິ່ນບັກກົກຫຍັງ ກົກ ກົກດູ່ບໍ່ ຫຼືກົກ ບໍ່ ກົກບັກບົກ ກົກບັກບົກແນ່ນະ. ເອີ ນັ້ນຫັ້ນບໍ່? ເຮົາໄປເກັບກິນກັບເຈົ້ານະ. ບັກບົກແນ່ ເພິ່ນບັກອອກແລ້ວມັນທັບກົກກ້ອນໜໍ່ໄມ້ນັ້ນ. ບໍ່? ຫົວກໍຫັກໄດ໋. ບືນກໍແມ່ນເຂົ້າພຸ້ນຄືເກົ່າບໍ່? ບືນກໍເມືອພຸ້ນສວນຄືເກົ່າບໍ່? ບາງມື້ກໍບໍ່ໄດ້ເມືອ ບໍ່ຢາກເມືອກະ ເມືອພຸ້ນກະບໍ່ມີໝູ່ດິນ. ບໍ່ມີໝູ່ດິນ. ໂດຍ ບໍ່ມ່ວນເດ້ພຸ້ນ. ນັບມື້ເລີຍນ້ອງເຕ້ຍເອີຍ. ບາງມື້ໂທລະສັບເຮົາກໍບໍ່ໄດ້ຄ່ອຍດິນ ບໍ່ໄດ້ດິນໄປດົນ. ບໍ່? ບໍ່ໄດ້ຄ່ອຍດິນ. ແຕ່ເບິ່ງນຳປະຕູ ໂທລະສັບຕົວເອງບໍ່ໄດ້ເບິ່ງ. ບໍ່? ບໍ່ໄດ້ເບິ່ງເລີຍ ແຕ່ເພິ່ນຫາເບິ່ງຮຽນກໍໄດ້ເລີຍ. ຮຽນເຮົາໄດ້ແລ້ວ. ຮຽນ ອ່ານກໍ ອ່ານເປັນແລ້ວບໍ່? ອ່ານນັ້ນ ໄດ້ຢູ່ບໍ່ຫຼາຍ. ຂຽນຊື່ເຈົ້າຂອງເດ້? ຂຽນໄດ້ ຊື່ເຂົ້າໂຮງຮຽນ. ຈັກປີແລ້ວນະນ້ອງເຕ້ຍເຂົ້າໂຮງຮຽນນີ້? 3 ປີ. 3 ປີ ປີນີ້ຫ້ອງອັນ ປ.3 ປ.3. ປ.3 ກໍ ເປັນຫຼາຍແລ້ວບໍ່? ຮອດຫ້ອງ ປ.3 ນະ? ບໍ່ເປັນປານໃດ. ໂຕເຮົາບໍ່ໄດ້ກະ ຄູສອນມັນເກີດຈຳໄດ້ກະ ຂຽນເລກນີ້ເກັ່ງຢູ່ເນາະ. ເອົາ ພີ່ນ້ອງເອີຍເນາະ ໂທ້ ຜະລຶກແທ້ອັນນີ້ ຂໍອະນຸຍາດນຳພີ່ນ້ອງເອີຍເນາະ ພໍດີວ່າ ອັນ ມາເຮືອນນ້ອງເຕ້ຍວ່າຊັ້ນ ເປີດພາບເປີດຄລິບມາກະ ອັນ ສາດກ້ອງເຂົ້າໄປເຮືອນອັນສາວໂມເພິ່ນກ່ອນພີ່ນ້ອງເອີຍ. ບົດສົງໄສເຈົ້າຂອງເຮືອນເພິ່ນບໍ່ຢູ່ຊ້ຳບໍ່ຈັກເບິ່ງນີ້ເນາະ. ນີ້ເຕັມປຶ້ງຢູ່ຊຳບໍ່ປິ ສາລະພັດແນວພີ່ນ້ອງເອີຍເນາະ. ມີແຕ່ກອງຂີ້ຫຍ້າ ຂີ້ຫ້າບໍ່ ກອງຂີ້ເຫຍື້ອ. ໂອ້ ຄືມົວແທ້ບັດທີນີ້. ນີ້ເດ້ພີ່ນ້ອງເອີຍ ອອກມາທາງນອກພີ້ຈົນລົ້ນນະ ເວົ້າງ່າຍໆ ຈົນລົ້ນຖີບ ຈົນລົ້ນອັນຮົ້ວເຮືອນ. ເຮັດແນວໃດນະພີ່ນ້ອງເນາະ. ນີ້ແຫຼະເພິ່ນວ່າ ຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ແລ້ວກະຮັກສາບໍ່ໄດ້ ປ່ອຍປະລະເລີຍ ຈົນມັນ ເຮົາເບິ່ງນ້ຳຕາເຮົາກໍແບບໜຶ່ງຫັ້ນນະພີ່ນ້ອງເອີຍເນາະ. ເຮືອນນີ້ກໍງາມຢູ່ເຮືອນ ແຕ່ວ່າລອບຂ້າງຊີ້ເດ້ນີ້ ມັນເຮັດໃຫ້ເຮືອນໝອງເສົ້າໄດ້ແບບທີ່ນີ້. ພໍດີວ່າມາເຮືອນນ້ອງເຕ້ຍເພິ່ນພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍມີແຕ່ວ່າທັກທາຍສະບາຍດີເດີພີ່ນ້ອງເດີເນາະ. ທັກທາຍສະບາຍດີ FC ກັນເບິດສູ່ຄູ່ສູ່ຄົນ. ຊ່ວງຄ່ຳຊ່ວງແລງພີ່ນ້ອງເອີຍ 6 ໂມງແລ້ວລະ ຕອນນີ້ກໍໄດ້. ພໍດີວ່າມາສົ່ງທາງພະອາຈານເພິ່ນຢູ່ເຊໂນ ກໍເລີຍມາຫານ້ອງເຕ້ຍເລີຍ. ພໍດີວ່າທາງບ່າວແສນເພິ່ນມີເຄື່ອງຕິດໄມ້ຕິດມືມາ ຂອງພະອາຈານເພິ່ນນັ້ນແຫຼະພີ່ນ້ອງເນາະ ຝາກມາໃຫ້ທາງນ້ອງເຕ້ຍ ກໍເລີຍຊິເຂົ້າໄປຖາມໄຖ່ເບິ່ງນຳກັນວ່າຊັ້ນ. ບໍ່ໄດ້ມາແຕ່ເຫິງເດ້ ເປັນແນວໃດວ່າຊັ້ນເນາະ. ລາວກໍມານອນຢູ່ພີ້ປະຈຳມາຈັກບັດທີນີ້. ຕອນມານະກໍພາກັນແວະຖາມຢູ່ບ່ອນເພິ່ນຢູ່ບ່ອນເກົ່າຫັ້ນພີ່ນ້ອງເອີຍ. ເພິ່ນວ່າຫາກະມາວ່າຊັ້ນ. ສົງໄສທ່ຽວຫັ້ນແຫຼະເບິ່ງນີ້ເນາະ. ປ ບໍ່ໄດ້ມາແຕ່ດົນແລ້ວພີ່ນ້ອງເອີຍເນາະ. ຈັ່ງໃດກໍຄືເວົ້າຫັ້ນແຫຼະ ມື້ນີ້ກໍຖືວ່າງຽບຫາຍເບິດມື້ ມື້ນີ້ກໍ ຈັ່ງໃດກໍເຂົ້າໄປເບິ່ງຕິດຕາມຖາມໄຖ່ນຳກັນພີ່ນ້ອງເອີຍເນາະ. ໄປ ໄປເດີ ບ່າວສາລີ. ໂດຍ ສະບາຍດີເດີ. ສະບາຍດີ. ບ່າວສາລີກໍຫາກະຟື້ນບໍ່? ຫາກະຟື້ນມາລຸຍງານນຳກັນພີ່ນ້ອງເອີຍ ຊ່ວງຄ່ຳ. ພໍດີວ່າທາງພະອາຈານເພິ່ນມາສັນເຂົ້າຢູ່ນາປາຕາ ໝູ່ວິດນີ້ແຫຼະພີ່ນ້ອງເອີຍເນາະ ສັນເພນ. ໂທ້ ໝາກນີ້ບໍ່ ຄືໝາກນັດນີ້? ໝາກນີ້. ໃກ້ຊິຮອດຍາມເພິ່ນເປັນໝາກແລ້ວບໍ່ນີ້? ຊ່ວງໃດ? ຊ່ວງໃດເກາະ? 3 ປີພຸ້ນນະ. ບໍ່ ບໍ່ໄດ້ມາແຕ່ເຫິງເລີຍເນາະ. ເພິ່ນປູກມີແຕ່ໝາກນີ້ອ້ອມເບິດແທ້ນີ້. ສະບາຍດີເດີ. ຄືມານອນຢູ່ພີ້ຄູ່ມື້ບໍ່ບັດນີ້? ແມ່ນ ຕັ້ງແຕ່ຂຶ້ນແລ້ວນອນຢູ່ພີ້ຕະຫຼອດ. ຕັ້ງແຕ່ຂຶ້ນເຮືອນແລ້ວກໍມານອນຢູ່ພີ້ເລີຍ. ໂດຍ. ເອົ້າ ຄືມີໄຟຟ້າແລ້ວບັດນີ້? ມີແລ້ວ. ເຂົ້າແຕ່ດົນເລີຍບໍ່? ເຂົ້າແຕ່ດົນ. ໂອ້ ເຂົ້າແຕ່ເຫິງແລ້ວ. ໂດຍ. ໃສ່ເຮັດໄດ້ ໃສ່ນຳໝູ່ແຫຼະ ໝູ່ເວົ້າ. ໃສ່ແຕ່ໝູ່ເວົ້າເດ້ ເຂົາດູຖູກເຮົາ. ບໍ່ ດູຖູກໄປໄດ້ນະ. ດູຖູກວ່າມີຜູ້ໃຫຍ່ໃຈດີຄືບໍ່ໃສ່ໃຫ້. ເພິ່ນວ່າແນວນັ້ນ. ນອນມືດເຂົາວ່າ ມາໃສ່ໝູ່ລະບໍ່ຢາກເສຍເງິນ ມັນບໍ່ແມ່ນບໍ່ຢາກເສຍ ກໍໃຫ້ຢູ່ເຂົາບໍ່ເສຍ. ເຂົາດູຖູກເດ້. ອີ່ມບໍ່ລະນະ? ອີ່ມ. ໂດຍ ອີ່ມ ໝູ່ເວົ້າໃສ່. ຈັກຊິວ່າ ໃຈດີຄືບໍ່ຊ່ວຍ ມັນບໍ່ ບໍ່ໃສ່ພື້ນໃສ່ໃບ ອີ່ມຕົວນັ້ນແຫຼະ ເຮົາເດ້. ຈັກຊິວ່າຈັ່ງໃດເນາະ. ໂດຍ. ເອົາ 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 ແມ່ນ. ໂອ້ ໂທ້ ອາໄສເພິ່ນເນາະ ເຂົ້າກິນກະຄິດວ່າເພິ່ນເອົາມາໃຫ້ແຕ່ຄືເພື່ອນພຸ້ນແຫຼະ. ແມ່ນ ຫາກະເບິດນີ້ແຫຼະ ເລີຍຊື້ອີກມື້ນີ້ໃຫ້ພໍ່. ບໍ່ ຄືມີໄຟຟ້າແລ້ວພີ່ນ້ອງ. ບໍ່ໄດ້ກິນເຂົ້າ. ນ້ອງມິກ ບໍ່ໄດ້ເຮັດຫຍັງເນາະ ລາວເຮັດໜັກບໍ່ໄດ້ນະ ຄວາມດັນຂຶ້ນ. ບໍ່ໄດ້ເຮັດຖ່ານຄືແຕ່ກີ້ບໍ່ເດ? ບໍ່ແຫຼະ. ບໍ່ໄດ້ເຮັດແລ້ວ ມັນບໍ່ມີຟືນ. ບໍ່ມີຟືນ. ໂດຍ. ແຕ່ອອກໄປພຸ້ນນະ ພາກັນເຮັດຫຍັງກໍຊະ? ພາລູກສາວເມືອແລ້ວກໍເກັບຖ່ານນຳເພິ່ນສອບລະ 1000 ກີບ. ສອບລະພັນ. ໂດຍ. ສອບລະພັນເຂົາຈ້າງນະ ເຕັມສອບປູນນະ. ມື້ໜຶ່ງຢ່າງເຕັມທີ່ໄດ້ເທົ່າໃດ? ກໍມີແຕ່ໄດ້ແຕ່ 30. 30 ຕິ? ໂດຍ ພໍໄດ້ໃຫ້ເພິ່ນໄປໂຮງຮຽນ. ເນາະ ເບິ່ງ ເບິ່ງ ໄປໂຮງຮຽນແລ້ວ. ທັກທາຍສະບາຍດີນ້ອງເຕ້ຍກ່ອນ. ນ້ອງເຕ້ຍ ສະບາຍດີ. ມາຈັ່ງໃດຍັງເຕ້ຍຄືເກົ່າ. ເຕ້ຍຄືເກົ່າ ຍັງນ້ອຍບາດນີ້ເນາະ. ຍັງນ້ອຍບາດນີ້. ມັນຂາດນົມເລີຍ. ຂາດນົມບໍ່ນ້ອງເຕ້ຍ? ໂດຍ ຂາດຕັ້ງແຕ່ຂຶ້ນເຮືອນ. ໂອ້ ເຈົ້າ ກໍເລີຍນ້ອຍ. ໂດຍ ຂາດຕັ້ງແຕ່ 11 ປີ. ບໍ່ແລ້ວ ຈັກໂລດຽວນີ້ນະ ນ້ຳໜັກນະ? 26 ຫຼື 27 ນີ້ແຫຼະ ຕະກີ້ຕິດມັນ 26. 26 ໂລ. 26 ໂລ. ຕະກີ້ມັນຂຶ້ນນະ 27 ຂາດນົມໄດ້ລົດລົງໄປໂລໜຶ່ງເນາະ. ຄືອັນຂາດໂລດຽວ. ບໍ່ ຕອນແລກເຂົາຕິດອະ 26 ແຕ່ບັດນີ້ບໍ່ຮູ້ວ່າຊິຂຶ້ນສ່ຳໃດ. ບັດນີ້ນ້ຳໜັກຊິຂຶ້ນແລ້ວບັດນີ້. ມີນົມມາ ເບິດສີ່ຫ້າແພັກນີ້ກໍຫວາຍເນາະ. ຊິໄປບໍ່ໂລໜຶ່ງເນາະ. ໂອ້ ເພີ່ມຂຶ້ນອີກແລ້ວຫະ. ຕ້ອງຕິດຕອນກິນເດີ. ມີຫຍັງອັນນີ້ທີ່ວ່າໄດ້ຂອງຝາກນະບໍ່? ມີຫຍັງອັນນະ? ມີຂະໜົມ ມີເຂົ້າ. ຄັກ ເລີຍ ໄດ້ກິນນຳແດ່ເນາະ. ດີໃຈບໍ່ບັດນີ້? ດີໃຈ. ໂດນພໍ້ກັນເທື່ອພີ່ນ້ອງເນາະ. ມື້ນີ້ນະເພິ່ນ ບໍ່ໄດ້ຄ່ອຍລົງມາທາງນີ້ ພີ່ນ້ອງເນາະ. ກໍເລີຍບໍ່ໄດ້ ເຫັນແຕ່ມາ. ເຫັນຈັ່ງໃດ? ເຫັນແຕ່ມາກັບວ່າແສນ. ຢູ່ໃສ? ຕອນໃດ? ຕອນເຮົາມານະ. ໂອ້ ຕອນມາກີ້ນີ້ເດ້ ລົດກາຍບໍ່ຫັ້ນບໍ່? ກາຍບໍ່ຫັ້ນບໍ່? ຕອນໃດເຫັນວ່າມາ? ບໍ່ແມ່ນກາຍບໍ່ຫັ້ນ ກາຍແຕ່ດົນແລ້ວ. ກາຍຢູ່ທາງອັນພຸ້ນເດ້ ທາງເຂົ້າພຸ້ນ. ທາງເຂົ້າພຸ້ນບໍ່? ຕອນເຮົາທ້ວງຫັ້ນເດ້. ເຈົ້າຢູ່ໃສຕອນນັ້ນນະ? ຢູ່ຫັ້ນແຫຼະ. ເຮົາພໍ້ເຈົ້າຢູ່ຕະຫຼາດນີ້ນະ. ຢູ່ຕະຫຼາດ. ໂດຍ ແລ້ວມາແຊນຢູ່ໃນ ຕອນຂີ່ລົດຈັກມາຫັ້ນບໍ່? ຕະຫຼາດເຊໂນພຸ້ນນະ. ຕະຫຼາດໂພນຊິມ. ຕະຫຼາດໂພນຊິມ. ໂອ້ ມາແຊນຈອດລົດນັ້ນ. ຄືບໍ່ເຂົ້າມາທັກຊະ? ຮະ? ໃສ່ໄວ້ ເນາະ. ນ້ອງເຕ້ຍມາຫຍັງໃສ່? ຫ້ອງມ້ຽນເຄື່ອງ. ຫ້ອງມ້ຽນເຄື່ອງ. ໂດຍ ບໍ່ໄດ້ມີດອກໄຟເນາະ ໂຕນີ້ເນາະ. ບໍ່ ບໍ່ໄດ້ໃສ່. ໄຟນີ້ໃສ່ນີ້ດອກດຽວເນາະ. ເທິງດອກໜຶ່ງ. ເທິງດອກໜຶ່ງ ນອກຫ້ອງໜຶ່ງ ດີທັງສາມດອກ ທາງເພິ່ນນະ ສີ່ດອກບໍ່? ຫ້ອງ ບໍ່ ໃສ່ສອງດອກ. ເອົາແຕ່ຫ້ອງນັ້ນເລີຍນະ? ບໍ່ ບໍ່ໃສ່. ໄດ້ນອນອັນຫ້ອງ ຫ້ອງແມ່ຕູ້ມີໂຊລາເຊວ. ຍັງໃຊ້ຢູ່ໂຊລາເຊວດຽວນີ້ນະ? ໃຊ້ ທັງໝົດໜຶ່ງແລ້ວກະຢູ່ເທິງສອງດອກ ໂຊລາເຊວມີສາມດອກ. ແລ້ວບັດນີ້ດອກໜຶ່ງນະ ມັນບໍ່ແຈ້ງຮຸ່ງເລີຍ ດອກໜຶ່ງມັນໃຊ້ ບໍ່ໄດ້ ໄຟມາໃຊ້ບັດນີ້ເນາະ ເຮົາມີໄຟຟ້າເດ້. ແມ່ນແລ້ວແຫຼະ ໄຟມາຕໍ່ມາສຽບເອົາບັດ ມັນໃຊ້ບໍ່ໄດ້. ໂອ້ ແນມມາທາງນີ້ກໍຜະລຶກພີ່ນ້ອງເອີຍເນາະ ເຄື່ອງປູກຂອງຝັງເພິ່ນມັກມີ 6 ໂມງເຊົ້າປິດ 6 ໂມງແລງເປີດເນາະ. ແມ່ນຫຍັງເທື່ອນີ້? ມາຢ້ຽມມາຢາມນ້ອງເຕ້ຍ ມື້ນີ້ມາຫຼິ້ນນຳ. ໂດຍ. ເນື້ອບໍ່? ແມ່ນບໍ່? ແມ່ນຫຍັງ? ປາຕູ້ກັບຊີ້ນ ຊີ້ນ ວ່າອ້າຍຊີນີ້ ອ້າຍຊີລາວໄປໄທກັບເມຍລາວ ແຕ່ລາວຝາກເງິນມາໃຫ້ປະຕູ ປະຕູໄປເອົາຢູ່ເຊໂນ ແລ້ວກໍໄປຊື້ມາກິນ ແລ້ວລາວໄປຊື້ມາໃໝ່ໃຫ້ ອ້າວ ຄືມີນັ້ນນະ ບັດນີ້ບໍ່ໄດ້ຫຍຸ້ມບໍ່ ນ້ຳກອກ? ໄປເອົານອກພຸ້ນໄປ. ສະບາຍນະນ້ອງເຕ້ຍເນາະ ບັດນີ້ເນາະ ເປີດກໍຈ້າດໂລດແລ້ວບັດນີ້. ເປີດຈ້າດ ແຕ່ນ້ຳມັນຍັງຂຸ່ນຄືເກົ່າ. ຫື ເປັນນ້ຳບໍ່ໄດ້ໃຊ້ເລື້ອຍຈັງ ດົນໆເປີດເທື່ອຈັງ. ຕອນມັນມີ ຊື້ປີມາຕົ້ມກິນ ຕອນມັນບໍ່ໄດ້ໃຊ້ໄດ້ ມັນກໍບໍ່ໄດ້ຄ່ອຍໃຊ້. ອັບເດດເບິ່ງເຮືອນນ້ອງເຕ້ຍເພິ່ນກ່ອນ ໜໍ່ໄມ້ອອກແລ້ວບໍ່ ໜໍ່ໄມ້ນີ້? ຕົວນີ້ຍັງບໍ່ມີ ທາງຫຼັງ ຍັງບໍ່ມີຢູ່. ຕົວນີ້ບໍ່ມີ ມີແຕ່ກົກມ່ວງ. ງຽບຕິນ້ອງເຕ້ຍບັດນີ້ເນາະ. ມື້ນັ້ນໄກ່ເກ່ຍ ສູດລວມເນາະ. ຮະ ສູດລວມ ມີເບິດທຸກແບບ. ຂອງເກົ່າ ມາຄັດແຍກຢູ່ນີ້ ຈົນລົ້ນເລີຍນະ ຜູ້ອອກນອກພຸ້ນເລີຍ. ເນາະ ບໍ່ແມ່ນວ່າຕັ້ງເວົ້າດອກພີ່ນ້ອງເອີຍເນາະ. ເອົາແບບ ເອົາເກັບເສດມັນມາ. ແມ່ນໆ ມາຄັດແຍກຢູ່ເຮືອນພີ້. ເຮັດຫຍັງບັດນີ້? ຕົກຫຸ່ງ ມາຫານ້ອງເຕ້ຍຮອບຄ່ຳມື້ນີ້ພີ່ນ້ອງເອີຍເນາະ. ຄ່ຳແລ້ວບໍ່ໄດ້ກັບປະແລ້ວບັດນີ້ເດີ. ແມ່ນຫັ້ນແຫຼະ. ດີມີແຮງເນາະ. ດີໃຈນຳ ດີໃຈນຳນ້ອງເຕ້ຍແລ້ວ. ໄດ້ຂອງຕ້ອນ ໄດ້ຂອງຝາກ. ແມ່ນ. ຄິດຮອດຢູ່ບໍ່ ປ້າແສນ? ຄິດຮອດຢູ່. ຄິດຮອດເນາະ. ມື້ນີ້ກັບມື້ອື່ນນີ້ສົງໄສ ຢຸດ ສະບາຍດີນ້ອງເຕ້ຍ. ຢຸດໂຮງຮຽນເນາະ ພັກໂຮງຮຽນ ມື້ນີ້ກັບມື້ອື່ນນີ້. ສະບາຍດີ ໂດຍ ເນາະ. ມື້ວັນຈັນນີ້ແມ່ນລຸຍຕໍ່. ຮະ? ພັກ. ວັນຈັນພັກບໍ່? ໂດຍ ວັນອັງຄານໄປ. ພັກສີ່ມື້. ແຕ່ເຂົາຍັງບໍ່ທັນໃຫ້ຊ້ຳ ເງິນ 30,000 ນັ້ນກໍໄດ້. ຮັບຈ້າງນີ້ເພິ່ນກໍຫູດັງມຸງເບິດຄືເກົ່າຫັ້ນແຫຼະ ເກັບຖ່ານນີ້. ເຮັດວຽກຫຍັງຊ່ອຍ ມານັ່ງລົງພີ້ ນັ່ງລົງ. ເຮັດວຽກໄປຫຍັງຊ່ອຍອັນແມ່ຕູ້ກັບພໍ່ຕູ້? ແຕ່ກໍເສຍຫຍ້າ. ເສຍຫຍ້າຢູ່ໃສ? ເສຍຫຍ້າຢູ່ເຮືອນ. ຢູ່ນີ້ບໍ່? ໂດຍ. ບາງມື້ມາສວນກໍໄປແຍ່ງງົວໃຫ້ປ້າ. ຂີ່ຖີບໄປ. ຂີ່ຖີບໄປ. ຕົວຖີບຕົວບໍລີຊື້ໃຫ້ຍັງຢູ່. ຍັງຢູ່ບໍ່? ແຕ່ກະຕ່າມັນກິນຫຍັງກິນເບິດລະ. ຂາດເບິດ. ໂດຍ. ຕາມັນຫັກພຽງແຕ່ ມື້ນີ້ເດ້ສະ ເອົາ ມື້ນີ້ເຮັດວຽກຫຍັງມື້ນີ້? ມື້ນີ້ຕອນເພນບໍ? ແມ່ນ ມື້ນີ້ເລີຍແຫຼະ. ມື້ວານນີ້ເກັບຖ່ານ ແຕ່ມື້ນີ້ນະ ເອົາຫຼານມື້ນີ້. ເອົາຫຼານ ໄປແຍ່ງງົວໃຫ້ປ້າ. ຄ່ຳລາວກໍມານອນຊຸມື້ເລີຍລາວ. ເອົາງ່າຍໆ ມື້ຢຸດໂຮງຮຽນນີ້ກໍເຮັດວຽກນຳເຮືອນນຳຊານເນາະ. ໂດຍ. ບາງມື້ກໍບໍ່ໄດ້ເຮັດ. ຕັ້ງສາວແຕ່ອັນເດືອນ 4 ບໍ່ໄດ້ຫາຫຍັງມາຂາຍຄືແຕ່ເກົ່າບໍ່? ບໍ່. ເຫັນວ່າຫາ ຊ່ວງນັ້ນນະ ເຈົ້າຂາຍຫຍັງເກາະຍາມນີ້? ຂາຍໝາກໂມ. ຍາມນີ້ເດ້ ຂາຍໝາກໂມເນາະ. ຍາມນີ້ຂາຍຖ່ານ. ບໍ່ແມ່ນ ອັນຊ່ວງປີທີ່ແລ້ວນະ ກໍຂາຍໝາກໂມແລ້ວຍາມນີ້. ແມ່ນແລ້ວ ແມ່ນແລ້ວ. ໝາກໂມ ປີນີ້ຄື ໝາກໂມແຫຼະບັດນີ້. ປີນີ້ຄືບໍ່ຮັບເພິ່ນມາ? ອັນບ່າວຕາວ່າແຫຼະ ລາວເວົ້າວ່າ ອັນໝາກໂມສຸກ ໝາກໂມສຸກ ເອົາເງິນຄືນ. ແມ່ນບໍ່? ແມ່ນ ແລ້ວບໍ່ຊື້ກະ ມາກັບອັນບ່າວແສນ. ນ້ອງບ່າວແສນ. ແຕ່ບ່າວແສນບໍ່ໄດ້ເວົ້າ ບ່າວຕາເວົ້າ. ແມ່ນບໍ່? ຕອນເຈົ້າມາຮອບຕອນນັ້ນເດ້. ມາແລກກັນເດ້. ເປັນຈັ່ງໃດຄືບໍ່ເອົາມາຂາຍຄືປີທີ່ເກົ່າ? ບໍ່ໄດ້ມາຂາຍ ມັນແພງ. ມັນແພງບໍ່? ແຕ່ວ່ານັ່ງຂາຍອັນເຈາະຢູ່ໜ້າທາງຄືແຕ່ເກົ່າ. ບໍ່ ບໍ່ໄດ້ຂາຍ ມ້າງແລ້ວ. ມ້າງແລ້ວ. ໂດຍ ເພາະວ່າເຂົາຊິເຮັດຫົນທາງນີ້. ໂອ້ ເພິ່ນຊິເຮັດຫົນທາງ. ແລ້ວບັດນີ້ເພິ່ນ ລົດຈົກເພິ່ນມາມ້າງ. ມາກາຍມາທາງ ເອົ້າ ບໍ່ເຫັນນ້ອງເຕ້ຍຂາຍຂອງແລ້ວບາດນີ້ວ່າຊັ້ນ. ມັນບໍ່ມີຮ້ານແລ້ວ. ບໍ່ໄດ້ເຮັດ ເຂົາບໍ່ຂາຍ. ໂອ້ ມັນກໍຈານຫ້ອງເລີຍເນາະ ແຖວນີ້ເນາະ. ໂດຍ. ກອໜໍ່ໄມ້ກໍເພິ່ນເອົາອອກເລີຍເດ້. ກອໜໍ່ໄມ້ໃສ? ເດ້. ເອົ້າ ຄືເອົາອອກ? ເພິ່ນບັກ ເພິ່ນບັກກົກຫຍັງ ກົກ ກົກດູ່ບໍ່ ຫຼືກົກ ກົກບັກບົກ ກົກບັກບົກແນ່ນະ. ເອີ ນັ້ນຫັ້ນບໍ່? ເຮົາໄປເກັບກິນກັບເຈົ້ານະ. ເອີ ບັກບົກແນ່ ເພິ່ນບັກອອກແລ້ວມັນທັບກົກກອໜໍ່ໄມ້ນັ້ນ. ບໍ່? ໂອ້ຍ ຫັກໄດ໋. ບືນກໍແມ່ນເຂົ້າພຸ້ນຄືເກົ່າບໍ່? ບືນກໍເມືອພຸ້ນສວນຄືເກົ່າບໍ່? ບາງມື້ກໍບໍ່ໄດ້ເມືອ ບໍ່ຢາກເມືອກະ. ມາພຸ້ນກະບໍ່ມີໝູ່ດິນ. ບໍ່ມີໝູ່ດິນ. ໂດຍ ບໍ່ມ່ວນເດ້ພຸ້ນ. ນັບມື້ເລີຍນ້ອງເຕ້ຍເອີຍ. ບາງມື້ໂທລະສັບເຮົາກໍບໍ່ໄດ້ຄ່ອຍດິນ ບໍ່ໄດ້ດິນໄປດົນ. ບໍ່? ບໍ່ໄດ້ຄ່ອຍດິນ. ແຕ່ເບິ່ງນຳປະຕູ ມີແຕ່ເບິ່ງ ບໍ່ໄດ້ເບິ່ງ. ບໍ່? ບໍ່ໄດ້ເບິ່ງເລີຍ ແຕ່ເບິ່ງ ເບິ່ງຮຽນກໍໄດ້ເລີຍ. ຮຽນເຮົາໄດ້ແລ້ວ. ຮຽນ ອ່ານກໍ ອ່ານເປັນແລ້ວບໍ່? ອ່ານນັ້ນ ໄດ້ຢູ່ບໍ່ຫຼາຍ. ຂຽນຊື່ເຈົ້າຂອງເດ້. ຈຳໄດ້ ຊື່ເຂົ້າໂຮງຮຽນ. ຈັກປີແລ້ວນະນ້ອງເຕ້ຍເຂົ້າໂຮງຮຽນນີ້? 3 ປີ. 3 ປີ ປີນີ້ຫ້ອງອັນ ປ.3 ປ.3. ເອີ ປ.3 ກໍ ເປັນຫຼາຍແລ້ວບໍ່ ຮອດຫ້ອງ ປ.3 ນະ? ບໍ່ເປັນປານໃດ. ໂຕເຮົາບໍ່ໄດ້ກະ ຄູສອນມັນເກີດຈຳໄດ້ກະ ເປັນ ໄດ້. ເປັນເລກນີ້ເກັ່ງຢູ່ເນາະ. ໂດຍ ເລກຫານ ບາງເລກຄູນນີ້ສອງຂາດນີ້ເຮົາບໍ່ຄ່ອຍໄດ້ ບໍ່ຄ່ອຍຮຽນ. ຕອນແລກນະ ເຮົາຄິດວ່າເລກຫານນະມັນຍາກ. ເດີ ເປັນທີ່ໃດບາດ? ຮຽນໄປແລ້ວມັນງ່າຍລົງ ງ່າຍລົງ. ຄະແນນເຮົາ ບ່າວຍັງຕິກໄດ້ເລກຫານບໍ່ໄດ້ເດ້ບ່າວ. 63 ຄະແນນ. 63 ຄະແນນ. ເອີ ແຕ່ບາງຄົນກໍ 66 ຄະແນນ ແຕ່ຮຽນບໍ່ເກັ່ງຄະແນນຫຼາຍ. ເອີ ຮຽນບໍ່ເກັ່ງກໍບໍ່ໄດ້. ນັ້ນແຫຼະ ມື້ນີ້ກໍມາຢ້ຽມເດີ ມື້ນີ້ເດີ ມາຢ້ຽມມາຢາມ. ໂດຍ. ນັ້ນແຫຼະ ມີແຕ່ວ່າຊິພາກັນກັບກ່ອນ ມັນຄ່ຳແລ້ວບັດທີນີ້ ກັບເມືອກ່ອນ. ໂດຍ. ມື້ໜ້າມື້ໃນພຸ້ນແຫຼະ ຄິດຮອດກໍອົດເອົາແຫຼະ ນ້ອງເຕ້ຍເອີຍ ບາດທີນີ້ຈັກຍາມໃດແລ້ວບາດ ນ້ອງເຕ້ຍເອີຍເນາະ. ບາງມື້ກໍຄິດຮອດບ່າວແສນ ບາງມື້ກໍບໍ່ໄດ້ຄິດ. ຄິດຮອດບ່າວແສນ. ໂດຍ. ເອີ ບາງມື້ເຮົາກໍຍັງບໍ່ໄດ້ຈື່. ຖ້າແມ່ຕູ້ບອກອີກ ເຂົາຈຶ່ງໄດ້ຈື່. ບໍ່? ຈື່ຫຍັງນະ? ຊາດບ່າວແສນນັ້ນແຫຼະ. ເອີ ບາງມື້ແມ່ຕູ້ເຮົາເມືອບອກ ແຕ່ບາງມື້ແມ່ຕູ້ບໍ່ໄດ້ບອກ. ບໍ່? ເຮົາກໍລືມເບິດແລ້ວ. ແຕ່ດົນແລ້ວເດ້ ເຈົ້າມາ ເຈົ້າບໍ່ໄດ້ມາເປັນປີເລີຍ. ແມ່ນບໍ່? ເປັນປີ. ຕັ້ງແຕ່ພັກໂຮງຮຽນພຸ້ນໃດ ພັກໂຮງຮຽນ ປ.3 ແຕ່ທັນໄດ້ພັກໂຮງຮຽນ. ແມ່ນບໍ່? ຂຶ້ນເຮືອນແລ້ວເຈົ້າກໍບາງມື້ກໍ ບໍ່ໄດ້ ຂຶ້ນເຮືອນແລ້ວກໍບໍ່ຄ່ອຍມາເນາະ. ບໍ່ໄດ້ຄ່ອຍມາ. ແມ່ນຢູ່ຈັກພີ່ນ້ອງ ຕັ້ງແຕ່ພຸ້ນແຫຼະ ລ່າສຸດແມ່ນຊ່ວງຂຶ້ນເຮືອນພຸ້ນແຫຼະ. ຕອນເຮົາຢູ່ ປ.2 ຫັ້ນເດ ຂຶ້ນເຮືອນ ຂຶ້ນເຮືອນບັດນີ້ມັນຖືກມື້ເສັງແລ້ວນາຄູບອກວ່າ ເອົາເງິນໄປໃຫ້ນາຄູ 100,000. ແລ້ວຂຶ້ນເຮືອນແລ້ວ ພໍດີມື້ອື່ນກໍໄປໂຮງຮຽນ. ໄປໂຮງຮຽນແລ້ວພໍດີຝົນຕົກເດ ຝົນຕົກແລ້ວຖືກະເປົາກັບເຄື່ອງຮຽນໄປ ແຕ່ທັນໄດ້ໃສ່. ແຕ່ເຮົານະລືມເຄື່ອງບໍ ຫຼືລືມກະເປົານີ້ແຫຼະ ແລ້ວໄປຖ່າຍຢູ່ຫັ້ນ ເຂົາຂາຍຂະໜົມ. ເອີ ເອົາໆໆ ດີມຸກດີໃຈນຳເດີມື້ນີ້. ໂດຍ. ທີ່ວ່າມີຂອງຝາກຂອງຕ້ອນ. ບາງເທື່ອນາຄູໃຈດີ ນາຄູກໍບໍ່ໃຫ້ເສັງຄືນເດ້. ຄືຕອນນີ້ຢູ່ ປ.2 ດີ ມັນຖືກມື້ເສັງ ໃຫ້ຂຶ້ນເລີຍ. ໃຫ້ຂຶ້ນເລີຍ ບໍ່ໄດ້ເສັງ ບໍ່ໄດ້ເສັງ ອັນ ບໍ່ໄດ້ເສັງຄືນ. ກໍຄັກແລ້ວບາດນະ. ເຈົ້າເສັງໄດ້. ຄືຕອບຄຳຖາມນີ້ມີແຕ່ແນວງ່າຍໆນະ. ບໍ່? ມີແຕ່ຄົນເບິ່ງນຳເຮົາ. ເລົ່າບັ້ງສູດຮອດອັນບັ້ງໃດ? ຮອດບໍ່ບັ້ງ 10? ບັ້ງ 10 ງ່າຍຢູ່ ແຕ່ບັ້ງ 8 ບັ້ງ 9 ບັ້ງ 7 ບັ້ງ 6 ບໍ່ໄດ້. ເອີ ລັດຄິວເລີຍເນາະ. ບັ້ງ 10 ນີ້ໄດ້ຢູ່. ໄດ້ງ່າຍ ໆ ບັ້ງ 8 ບັ້ງ 9 ບັ້ງ 7 ນີ້ແມ່ນບໍ່ໄດ້ ບັ້ງ 6 ນີ້ເນາະ. ໄດ້ ນ້ອງເຕ້ຍເອີຍ ສອງ ວັນສາມ ວັນສີ່ ວັນຫ້າ. ເອົາ ມື້ໜ້າ ມື້ໃນຊິມາຢ້ຽມມາຢາມໃໝ່ເດີ. ໂດຍ ໂອເຄ ພຸ້ນລະ ໄປຫາບ່າວສາລີພຸ້ນແຫຼະ. ໂດຍ ໂອເຄ ເອົາ ສະບາຍດີ. ໂດຍ ສະບາຍດີ. ຖ້າເຮົາເລົ່າໄດ້ ເຮົາກະບາງເທື່ອກະເລົ່າຜິດ. ແມ່ນບໍ່? ໂດຍ ໂອເຄ ໂອເຄ ໄປນ້ອງເຕ້ຍ ໄປ. ມື້ໜ້າມື້ໃນຊິມາຢ້ຽມມາຢາມໃໝ່ພຸ້ນແຫຼະ ຫາບ່າວສາລີໄປ. ໄປພີ່ນ້ອງເອີຍ ຄລິບນີ້ກໍຈົບກ່ອນ ບ່າວຄຳກໍໄດ້ ມື້ໜ້າມື້ໃນຊິມາຫາລາວໃໝ່ພີ່ນ້ອງເອີຍເນາະ ມາຢ້ຽມມາຢາມຫັ້ນແຫຼະ. ສະບາຍດີພີ່ນ້ອງ.